ບໍ່ແມ່ນຕິ ໝົກ ຍຸມປຸ້ງຫັ້ນນະ ຢູ່ເທິງຫັ້ນ ອີ່ຫຍັງ ລົບ ລົບເນາະ ລົບເທິງ ແລ້ວກະລົບຂ້າງນີ້ ປັນລົມເນາະພີ່ນ້ອງ. ໂອເຄເນາະ ພໍ່ພີ່ນ້ອງ ຕອນນີ້ບ່າວຝົນ ແລ້ວກໍບ່າວເຈັບກໍໄດ້ມາຮອດເຮືອນນ້ອງຮານເປັນທີ່ຮຽບຮ້ອຍເນາະ ໄປຊື້ລົບ ຫຼືວ່າປານລົມ ທີ່ວ່າຍັງບໍ່ພຽງພໍເນາະ. ແຕ່ວ່າມາຕອນນີ້ກໍຊ່າງເມືອພັກກິນເຂົ້າ ແຕ່ວ່າບໍ່ເຈີຊ່າງເນາະ. ເອົ້າ ກາບທັກທາຍສະບາຍດີເດີ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ບໍ່ວ່າຢູ່ໃນລາວ ແລະກໍຕ່າງປະເທດເນາະ. ປາໂທ້ ຮຽບຮ້ອຍພີ່ນ້ອງ. ເອົ້າ ເປັນຈັ່ງໃດ ບ່າວຝົນກໍຊິພາໄປເບິ່ງເນາະ ເຮືອນຂອງນ້ອງຮານ ຫຼັງຈາກທີ່ວ່າທາງຊ່າງເພິ່ນໄດ້ມຸງຫຼັງຄາເປັນທີ່ຮຽບຮ້ອຍ ແລ້ວກໍຊິເປັນແນວໃດ ດຽວບ່າວຝົນກໍຊິຖ່າຍໃຫ້ເບິ່ງເນາະພີ່ນ້ອງ. ໄປ ສະບາຍດີເດີນ້ອງຮານ. ສະບາຍດີ. ໂດຍ ສະບາຍດີເດີບ່າວຝົນ. ໂດຍ ສະບາຍດີພໍ່ແມ່ຜູ້ໃຫຍ່ໃຈບຸນທຸກທ່ານ ແລະກະ FC ທຸກທ່ານ ຫຼືວ່າຢູ່ໃນລາວ ແລະໄທ ແລະຕ່າງປະເທດ ກໍຂໍສະຫວັດດີສະບາຍດີເໝິດສູ່ຄູ່ສູ່ຄົນເດີ. ໂດຍ ຮຽບຮ້ອຍເນາະບັດນີ້ເນາະ. ໂດຍ. ທາງຊ່າງເພິ່ນເຫຼືອແຕ່ນີ້ນີ້ ປັນລົມນີ້ເນາະພີ່ນ້ອງ. ນີ້ ບ່ອນທີ່ວ່າເຫັນໄມ້ນີ້ ແຕ່ວ່າບ່າວຝົນກໍໄດ້ຊື້ລະ ກັບບ່າວເຈັບ ໄດ້ອອກໄປຊື້ມື້ນີ້ເນາະພີ່ນ້ອງ. ດຽວພາໄປເບິ່ງ. ເອົາ ນ້ອງຮານ ຈັບເບື້ອງໃຫ້. ໄປ ໄປໄວ້ຢູ່ພຸ້ນ. ໂອ້ ຮານ ສູ້ໆເດີ. ສະບາຍດີເດີ. ສະບາຍດີເດີ. ສະບາຍດີ. ມີແຊວ ວ່າ ຮ້ອນ. ຮ້ອນບໍ່ມື້ນີ້? ຮ້ອນ. ຂະໜາດຝົນຕົກຍັງຮ້ອນເດ້ນີ້. ປະບັດນະ ເຫຼືອນີ້ເນາະພີ່ນ້ອງ ທີ່ວ່າມັນ ປາໂທ້ ຮຽບຮ້ອຍພີ່ນ້ອງ. ແຕ່ບ່າວຝົນກໍບໍ່ໄດ້ຖ່າຍເນາະວານນີ້ ແຕ່ວ່າທາງບ່າວເຈັບເພິ່ນກໍໄດ້ຖ່າຍ ມີແຕ່ໄປເບິ່ງນຳບ່າວເຈັບເນາະ ຕອນທີ່ວ່າຊ່າງເພິ່ນມຸງຫຼັງຄາ. ຖືວ່າບ່າວຝົນມາອັບເດດກໍຖືວ່າຮຽບຮ້ອຍແລ້ວຕອນນີ້. ເຫຼືອແຕ່ອີ່ຫຍັງເຂົາເອີ້ນ ພັດລົມ ພັດລົມກັບອີ່ຫຍັງ ອັນນັ້ນ ໝົກ ໝົກ ບໍ່ແມ່ນຕິ ໝົກ ຍຸມປຸ້ງຫັ້ນນະ ຢູ່ເທິງຫັ້ນ ອີ່ຫຍັງ ລົບ ລົບເນາະ ລົບເທິງ ແລ້ວກະລົບຂ້າງນີ້ ປັນລົມເນາະພີ່ນ້ອງ. ຮຽບຮ້ອຍ ມີແຕ່ວ່າ FC ເບິ່ງເອງເນາະ ວ່າມັນເຂົ້າກັນຫຼືບໍ່. ກໍສາມາດຄອມເມັນໃນກ່ອງຄອມເມັນຂອງບ່າວຝົນເນາະ ວ່າສີຟ້າກັບສີສົ້ມນີ້ມັນເຂົ້າກັນບໍ່ ງາມບໍ່ ຫຼືວ່າຂີ້ຮ້າຍ. ແຕ່ສຳລັບບ່າວຝົນນີ້ໂອເຄ. ໄດ້ເບິ່ງຢູ່ບໍ່ນ້ອງຮານ? ຂຶ້ນໄປ ຕອນຝົນຕົກຢ້ານມັນຮົ່ວທາງອັນນີ້ ເຫຼັກຕະປອກເຫຼັກຕະປູອີ່ຫຍັງ ນັບມັນຮົ່ວ. ໂອ້ ເຫຼືອແຕ່ນີ້ເນາະ ລົບເທິງ ແລ້ວກະລົບຂ້າງ ນີ້ໂຕບ່າວຝົນຊື້ມື້ເຊົ້ານີ້ ກັບບ່າວເຈັບເນາະພີ່ນ້ອງ. ຮຽບຮ້ອຍບັດນີ້. ຢູ່ນີ້ມັນບໍ່ຮົ່ວບໍ່? ຮະ? ນີ້. ເອີ ບ່ອນນີ້ຮົ່ວແລ້ວ ບ່ອນນີ້ບໍ່ທັນໄດ້ໃສ່ລົບ ບ່ອນນີ້ ຍັງແຕ່ບ່ອນນີ້ເນາະພີ່ນ້ອງ ທາງຊ່າງເພິ່ນ ແຕ່ວ່າຕອນນີ້ຊ່າງເພິ່ນເມືອກິນເຂົ້າ. ນີ້ ລົບເທິງ ຫຼືວ່າລົບນີ້ແຫຼະ ກາງ ກໍຈະປະມານນີ້ເນາະພີ່ນ້ອງ. ນີ້ມາຢູ່ເບື້ອງນີ້ຫັ້ນ ສະບາຍ. ເອີ ຢູ່ເບື້ອງຫັ້ນ ສັງກະສີນີ້ກໍຊິເຮັດບ່ອນຄັນໄດເນາະພີ່ນ້ອງ. ນີ້ ບ່ອນທາງລົງຫັ້ນນະ ຄັນໄດລົງ ມັນຈັ່ງບໍ່ປຽກຝົນ. ສັງກະສີທີ່ວ່າເຫຼືອສອງແຜ່ນນີ້. ໂອ້ ໂອ້ ເກືອບຕົກ. ຈະໄດ້ນ້ອງຮານເຫັນແນວນີ້ແຫຼະ ຮູ້ສຶກແນວໃດ? ຮູ້ສຶກດີໃຈ ແລ້ວກະຕື່ນເຕັ້ນ. ເອີ ຄືບໍ່ເຕັ້ນເລີຍຄັນຕື່ນເຕັ້ນ? ບໍ່ແມ່ນເຕັ້ນ ອັນນັ້ນຟ້ອນ ແບບຕື່ນເຕັ້ນໃນໃຈ. ເອີ ຕື່ນເຕັ້ນໃນໃຈ. ໂດຍ. ຄິດວ່າຕື່ນແລ້ວກໍຢາກເຕັ້ນ ເຕັ້ນເລີຍໄດ້ຢູ່ນີ້. ບັດນີ້ນັບແຕ່ນີ້ຕໍ່ໄປກະ ເຖິງວ່າຊິຢູ່ບໍ່ໄດ້ ແຕ່ກະຫຼົບແດດຫຼົບຝົນໄດ້ລະ. ໂດຍ. ຍາມຝົນເຮົາກໍມາລີ້ຢູ່ນີ້. ໂດຍ ດີກວ່າເຮືອນຫຼັງເກົ່າເລີຍ. ແມ່ນ ຍາມແດດເຮົາກໍມາຢູ່ນີ້ ມັນກໍຮົ່ມນີ້ ເພາະວ່າເພິ່ນກໍໄດ້ມຸງຫຼັງຄາເປັນທີ່ຮຽບຮ້ອຍລະ. ມື້ເຊົ້ານີ້ຊ່າງເພິ່ນກໍມາຢູ່ ມາຖ້າບ່າວຝົນ ໂດຍ ແລ້ວກໍບ່າວເຈັບເນາະ. ໂດຍ. ແຕ່ວ່າທາງເຮົາກໍໄປຊື້ນີ້ແຫຼະ. ມີແຕ່ຕົວນີ້ບໍ່ໄປຊື້? ແມ່ນໆ ແຕ່ວ່າຫາລົດມື້ເຊົ້າ. ອໍ. ລົດກໍເລີຍໄປຢືມລົດພີ່ອ້າຍຢູ່ຫ້ວຍດຳ ຢູ່ບ້ານບ່າວເຈັບ ກໍເລີຍໄດ້ໄປຊ້າແດ່. ອ້າຍນ້ອງໄປໃສເບິດ ນ້ອງຮັນມື້ນີ້? ໄປອັນສົ່ງແຮງ. ໄປສົ່ງແຮງ. ໂດຍ. ແຮງຜູ້ໃດ? ຍັງບໍ່ທັນວິດ ອັນ ໂອ້ ແຮງບ່າວເກີດ. ແຮງວານນີ້ບໍ່? ໂດຍ ຕົວວ່າວານນີ້ ແຮງຊີ້ນ ກິນຊີ້ນ. ໂດຍ ໄປໃສ່ແຮງງານ ກິນຊີ້ນ ແລ້ວກໍໃສ່ແຮງເຮົາ. ໂດຍ. ຈຳເປັນແລ້ວ ເຮົາເອົາຊີ້ນເຂົາມາກິນ ແລ້ວກໍ ຫຼືວ່າເອົາເນື້ອເຂົາມາກິນ ເນື້ອງົວ ປະມານນີ້ບໍ່? ເອົາ ຕົວນີ້ກໍຂອງຈຸ ອັນນັ້ນແຫຼະ ຂອງຈຸ ແຕ່ວ່າເອົາເງິນນຳຜູ້ນັ້ນ. ແມ່ນ ບໍ່ແມ່ນເອົາເນື້ອນຳບ່າວເກີດ ບໍ່ແມ່ນ. ເອີ ເຂົ້າໃຈຢູ່ຄວາມໝາຍ. ໄປໃສ່ແຮງບັດນີ້ເນາະ. ໂດຍ. ບໍ່ອຶດ ຊ່ວງນີ້ເຂົາຈ້າງບ້ານຫ້ວຍດຳ. ເອີ ໄປໂລດແຫຼະ ໂລ 2 ໂລ 3000. ໂດຍ. ນ້ອງກໍຢາກໄປຢູ່ ແຕ່ວ່າຄາແບບນີ້ ພວກອ້າຍມາຖ່າຍຄລິບ ນ້ອງກໍເລີຍໄປບໍ່ໄດ້ ເພາະວ່າບໍ່ມີເງິນ. ເອີ ມື້ໃດມື້ໜ້າກໍໄປ ບໍ່ອັນນີ້ປານໃດ. ໂດຍ. ເຮົາມາຖ່າຍມາອັບເດດຊື່ໆ ມື້ໃດນ້ອງບໍ່ໄດ້ໄປກໍເຂົ້າກ້ອງບັດນີ້. ບັດນີ້ບ່າວຝົນກໍບໍ່ໄດ້ມາຖ່າຍ ຕອນມຸງຫຼັງຄານີ້ ມີແຕ່ບ່າວເຈັບຖ່າຍ. ໂທ້ ພວກແມ່ໆ ພວກຜູ້ໃຫຍ່ໃຈບຸນທີ່ວ່າຊ່ອຍນ້ອງຮານນີ້ ກໍຄືຊິແບບເຫັນແລ້ວກໍຮູ້ສຶກພູມໃຈເນາະ ທີ່ວ່າເຮືອນກໍໃກ້ແລ້ວ ຍັງແຕ່ແອ້ມ ແລ້ວກໍປູ ນີ້ ແລ້ວກໍແອ້ມ ຍັງສອງຢ່າງຫັ້ນແຫຼະ ແອ້ມແລ້ວກໍປູພື້ນເນາະ ປູແລ້ວກໍແອ້ມບໍ່ ປະມານນັ້ນ ຫຼືວ່າຊິປູກ່ອນ ຫຼືວ່າຊິແອ້ມກ່ອນເນາະພີ່ນ້ອງ. ບ່າວຝົນກໍບໍ່ຮູ້ເນາະ ມີແຕ່ວ່າຖ້າຖາມຊ່າງບັດນີ້ ເພາະວ່າທາງຊ່າງທີ່ວ່າປັດຈຸບັນນີ້ ທີ່ວ່າບ່າວຝົນແລ້ວກໍບ່າວເຈັບໃຫ້ມາເຮັດຫຼັງຄາ ແລ້ວກໍອັນນີ້ກໍຊິຈົບເນາະ ເພາະວ່າເພິ່ນຮັບແຕ່ ທີ່ເຮັດຫຼັງຄາແລ້ວ ແລ້ວກໍແອ້ມກັບປູແມ່ນຊິໄດ້ຕໍ່ສັນຍາໃໝ່ອີກ ຄັນວ່າກໍຊິເອົາຊ່າງຜູ້ໃດກໍແລ້ວແຕ່ເຮົາ. ໂດຍ. ຢ້ານວ່າທາງຊ່າງເພິ່ນກໍຄາວອກຄາວຽກບໍ່ ທາງອື່ນກໍໄດ້ຫາຊ່າງໃໝ່ບໍ່ ຫຼືວ່າຊິເອົາຊ່າງເກົ່າກໍ ແຕ່ວ່າເບິ່ງນຳກັນເນາະພີ່ນ້ອງ ເບິ່ງຄວາມເປັນຈິງ. ບ່ອນນີ້ຖືວ່າຂັ້ນໄດລົງນີ້ ໄປລົງເນາະ. ປາໂທ້ ມີແຕ່ວ່າຕອນແລງຊ່າງເພິ່ນມາກໍຊິມາຕິດອັນນີ້ເນາະ. ໂດຍ. ຮຽບຮ້ອຍບາດນີ້. ສີຟ້າສົດໃສ. ງາມພີ່ນ້ອງ ງາມ ງາມ ສຳລັບບ່າວຝົນ ສຳລັບຄົນອື່ນບ່າວຝົນກໍບໍ່ຮູ້ເນາະ. ຖືວ່າລຽບຮ້ອຍເບິດລະທາງນີ້ ເຫຼືອແຕ່ບ່ອນດຽວນີ້ພີ່ນ້ອງ. ມານີ້ຫັ້ນ ບ່ອນດຽວນີ້ ນີ້ໆ ເຫັນບໍ່ ໄມ້ແປ້ນນີ້ ນີ້ໆ ປືດມານີ້ ປືດມາຊິ ກໍແລ້ວບາດນີ້. ແຕ່ວ່າຕອນແລງຊ່າງເພິ່ນຊິມາເນາະ ມາເຮັດໃຫ້ມັນແລ້ວ. ໂດຍ. ຖືວ່າມື້ອື່ນກໍ ບາງເທື່ອກໍທາງທີມງານເຮົາ ທາງບໍ່ເຈັບກໍຊິມອບເງິນເນາະ ທີ່ວ່າສ່ວນທີ່ວ່າເຫຼືອເນາະ ສ່ວນເຫຼືອ ເພາະວ່າຊ່າງເພິ່ນກໍໄດ້ເບີກລ່ວງໜ້າແລ້ວ ແລ້ວກໍສ່ວນທີ່ເຫຼືອກໍແມ່ນຊິມອບ ບາງເທື່ອກໍມື້ອື່ນ ບາງເທື່ອກໍມື້ແລງ ເພາະວ່າກໍບໍ່ຢາກເກັບໄວ້ຫັ້ນນະ ເງິນຢ້ານມັນເສຍໃນນີ້ນັ້ນ ກໍຟ້າວໃຫ້ຊ່າງເພິ່ນ. ປາໂທ້ ເຮືອນກໍໃກ້ແລ້ວ ມໍ່ໆແລ້ວ ນ້ອງຮານ. ອັນນີ້ກໍເຮັດເປັນເຮືອນຄົວກໍໄດ້ ບໍ່ໄດ້ບໍ່ ຫຼືວ່າເຈົ້າຂອງດິນເພິ່ນຊິມາຢູ່ບໍ່? ບໍ່ ອັນ ເຂົາບໍ່ໃຫ້ເລີຍຢູ່ນີ້. ຄັນວ່າໄດ້ເຮືອນນີ້ແລ້ວກໍບໍ່ໃຫ້ຢູ່ນີ້ເລີຍ? ໂດຍ. ເຂົາຢູ່ຫັ້ນ. ອໍ ຢູ່ນີ້ເຂົາຊິຢູ່? ໂດຍ. ຊິເຮັດຢູ່ໃສເຮືອນຄົວບັດນີ້? ທາງຫຼັງບໍ່? ມີດິນວ່າງຢູ່ບໍ່? ທາງຫຼັງມັນນ້ອຍໂພດ ມັນບໍ່ໄດ້. ພຸ້ນ ທາງເທິງພຸ້ນເນາະ ຢ້ານ ຖືກດິນເຂົາ. ນີ້ເຮືອນພໍ່ເຖົ້າກໍແປະກັນເລີຍ ຝົນຕົກນີ້ນ້ຳມັນຊິໄຫຼລົງມາເຮືອນພໍ່ເຖົ້ານີ້. ແລ້ວພີ່ນ້ອງເອີຍ ບ່າວຝົນກໍບໍ່ຈັກຊິເວົ້າຫຍັງອີກ ເພາະວ່າໄດ້ມາອັບເດດຢູ່ ວານນີ້ກໍມາເນາະ ມີແຕ່ວ່າກຽມປູ ແລ້ວກະແອ້ມຢ່າງດຽວເນາະ ເຫຼືອສອງຢ່າງຫັ້ນກະ ແລ້ວກະຕິດວົງກອກວົງກົບ ບານປະຕອກປະຕູເນາະ. ໂດຍ. ແລ້ວກະຍັງເຫຼືອແຕ່ບານປະຕູ ແລ້ວກະວົງກົບ ແລ້ວກະໄມ້ແອ້ມ ໄມ້ເຊີລາບໍ ປະມານນັ້ນລະ. ບ່າວຝົນກະບໍ່ຮູ້ປານໃດເນາະ ບາງເທື່ອກໍໄມ້ເຊີລາ ເບິ່ງງົບກ່ອນ ເພາະວ່າທາງຜູ້ໃຫຍ່ເພິ່ນກະໄດ້ແຈ້ງຢູ່ນຳບ່າວເຈັບ. ກິນເຂົ້າກິນນ້ຳແລ້ວບໍ່ເນາະ? ກິນແລ້ວ. ໄດ້ຫຍັງກິນມື້ນີ້? ຜັກ. ຜັກ? ໂດຍ. ຜັກຫຍັງ? ຜັກອັນ ຜັກໂຕນ້ອງຊື້ຫັ້ນ. ເອີ ຊື້ບ້ານນີ້ນີ້? ໂດຍ. ໂຕບ່າວເຈັບຊື້ໃຫ້ຊ່າງກິນ? ໂດຍ. ຊ່າງກິນເຂົ້າຢູ່ນີ້ເລີຍບໍ່ບາດນີ້? ໂດຍ. ບໍ່ໄດ້ເມືອເຮືອນ? ບໍ່ ຢູ່ນີ້ນຳບ່າວເຈັບ ນຳພໍ່ເຖົ້າ. ຫວ່າງກີ້ນີ້ກໍຢູ່ນີ້. ເມື່ອຄືນນີ້? ຫວ່າງກີ້ນີ້ກໍຢູ່ນີ້. ກິນຢູ່ນີ້ບໍ່? ໂດຍ. ກິນແລ້ວກໍເມືອ? ໂດຍ ພໍດີເບິດເລີຍຜັກ. ອໍ. ແລ້ວພວກນ້ອງກໍໄດ້ກິນ ມີໄດ້ກິນປະໃຫ້ຊ່າງ. ເຮືອນພໍ່ເຖົ້າກໍໄດ້ ອີຫຍັງນີ້ ປູກແຂນ ເຢ້ ຕົ້ນອີຫຍັງ ອີຫຍັງປູກແຂນຕົ້ນ ບໍ່ເຂົ້າໃຈໜັງສື ບໍ່ຄ່ອຍເຂົ້າໃຈ. ອີກບໍ່ດົນອີກບໍ່ນານເນາະ ນ້ອງຮານ ບ່າວຝົນກໍດີອົກດີໃຈນຳເນາະ. ໂດຍ. ທີ່ວ່າທາງນ້ອງເພິ່ນກໍຊິໄດ້ເຮືອນໃໝ່ລະ ເພາະວ່າບ່າວຝົນກໍຕິດຕາມນ້ອງແຕ່ດົນແລ້ວເນາະ ນັບຕັ້ງແຕ່ພຸ້ນ ແຕ່ດົນໆແລ້ວ ນັບຕັ້ງແຕ່ທີ່ວ່າທີມງານສາຍບຸນໄດ້ມາຖ່າຍຫັ້ນນະ ບ່າວຝົນກໍລຸ້ນຢູ່ເຊຍໃຫ້ນ້ອງໄດ້ຫັ້ນນະ ແຕ່ກໍບໍ່ຄິດວ່າມື້ນີ້ຊິມາຮອດເນາະພີ່ນ້ອງ. ໂດຍ. ມື້ທີ່ວ່ານ້ອງຮານເພິ່ນກໍໄດ້ມີເຮືອນຢູ່ເປັນຂອງຕົວເອງເນາະພີ່ນ້ອງ ແລ້ວກໍບ່າວຝົນກໍບໍ່ລືມເນາະ ຜູ້ໃຫຍ່ໃຈບຸນທີ່ວ່າໄດ້ຊັບພອດ ແລ້ວກໍໄດ້ຊ່ວຍເຫຼືອນ້ອງຮານ ຈົນເຮັດໃຫ້ນ້ອງຮານໄດ້ເຮືອນຫຼັງໃຫຍ່ເນາະ. ໂດຍ. ຫຼັງງາມຫຼັງນີ້ເນາະພີ່ນ້ອງ. ໂດຍ. ແຕ່ວ່າຕອນນີ້ກໍບໍ່ທັນຮ້ອຍ ບໍ່ທັນແລ້ວເນາະພີ່ນ້ອງ ກໍເຫຼືອແຕ່ແອ້ມ ແລ້ວກໍປູພື້ນ ແຕ່ບ່າວຝົນກໍຄິດວ່າຄືຊິແລ້ວຢູ່ ຜູ້ໃຫຍ່ເພິ່ນກໍ ເພາະວ່າເພິ່ນກໍຕັ້ງອົກຕັ້ງໃຈຫັ້ນນະ ຕາມບ່າວຝົນຮູ້ນະ. ໂດຍ. ຕັ້ງໃຈຢາກໃຫ້ນ້ອງຮານໄດ້ ອີ່ຕົນນ້ອງຮານຫັ້ນນະ ຜູ້ໃຫຍ່ເພິ່ນອີ່ຕົນນ້ອງຮານລະ ເພິ່ນກໍຮັກນ້ອງຮານຫັ້ນລະ ເພິ່ນຈຶ່ງເຮັດເຮືອນໃຫ້ປານນີ້. ແລ້ວກໍມີແຕ່ຮັກສາແຫຼະນ້ອງຮານ. ໂດຍ. ຮັກສານ້ຳໃຈ ຮັກສາສິ່ງທີ່ມີຄ່າເນາະ ຂອງຜູ້ໃຫຍ່ເພິ່ນ ມີຄ່າທີ່ສຸດເດ້. ໂດຍ. ເຮືອນເປັນບ່ອນຢູ່ ຄັນບໍ່ມີເຮືອນນີ້ຢູ່ບໍ່ໄດ້. ແມ່ນ ເປັນບ່ອນຢູ່ບ່ອນອາໄສ ຕາກຝົນຕາກແດດບໍ່ໄດ້. ໄດ້ຢູ່ຕາກ ແຕ່ວ່າ ຄັນ ມັນເປັນນ້ຳໃຈຜູ້ໃຫຍ່. ໂດຍ. ນ້ຳໃຈແບບສິ່ງທີ່ມີຄ່າທີ່ສຸດຫັ້ນນະ ສາມເພິ່ນຊິໃຫ້ໄດ້ປານນັ້ນ ສະແດງວ່າເພິ່ນຮັກນ້ອງ ໂດຍ ທີ່ສຸດ. ຄັນບໍ່ຮັກນີ້ບໍ່ເຮັດໃຫ້ດອກ ປານນີ້ໃຫຍ່ຈຶ່ງຄືງ ສ່ຳຄະລືຫາດພຸ້ນ ກໍບໍ່ປານນັ້ນ ບໍ່ສ່ຳຄະລືຫາດສຳລັບເຮົາຄົນບໍ່ມີນະ. ໂດຍ. ໃຫຍ່ລະສຳລັບຄົນບໍ່ມີ ຄືນ້ອງຮານຫັ້ນແຫຼະ ດີກວ່າຊິນີ້ນີ້ ເຫັນບໍ່ ເຮືອນນ້ອງຮານ ເຮືອນເກົ່າ ນອນບຽດກັນຢູ່ໃນນີ້ພີ່ນ້ອງ. ກໍບໍ່ຕິເນາະ ນ້ອງເພິ່ນກໍບໍ່ມີ ຄອບຄົວເພິ່ນກໍບໍ່ມີເນາະພີ່ນ້ອງ ບໍ່ຕິ ຄົນເຮົາເກີດມາ ມັນເລືອກເກີດບໍ່ໄດ້ ຖ້າເລືອກໄດ້ ໃຜໆກໍຢາກເກີດເປັນຄົນລວຍເລີຍພີ່ນ້ອງເອີຍ. ໂທ້ ເຮືອນເກົ່ານ້ອງກໍພະບາດດຳ ປາດໂທ້ ຈົນວ່າແບບດຳ ດຳກວ່າອັນນີ້ອີກ ດຳກວ່າພະບາດນີ້ ປາດໂທ້. ອັນນີ້ແມ່ນບໍ່ດິນນີ້ ບໍ່ແມ່ນບໍ່ນີ້? ບໍ່ ດິນພໍ່ເຖົ້າ. ດິນເຂົາບໍ່? ໂດຍ ດິນພໍ່ເຖົ້າ. ມື້ນີ້ເບິດບໍ່ນີ້ ແຕ່ວ່າໄປສົ່ງແຮງເຂົາ ພວກເອື້ອຍເຈົ້າ? ໜ້າຊິເບິດແລ້ວ ເພາະວ່າ ໂອ້ ບໍ່ຮູ້ຄືກັນ ເພາະວ່າມື້ນີ້ໂຕ ໂອ້ ໄປເກັບກາເຟບໍ່? ໂດຍ ໂຕມັນໝາກ ແຕ່ວ່າບໍ່ຄ່ອຍສຸກປານໃດ. ດົກ ແຕ່ບໍ່ສຸກປານໃດ ເພາະວ່າເກັບເລືອກເອົາແຕ່ໂຕສຸກ. ໂດຍ. ອ້າວ ເຮືອນກໍແລ້ວເນາະພີ່ນ້ອງ ແລ້ວທີ່ວ່າທາງທີມງານເຮົາກໍໄດ້ສັນຍາກັບຊ່າງເນາະ ຕັ້ງເສົາ ແລ້ວກໍປະກອບໂຄງຮ່າງ ແລ້ວກໍມຸງຫຼັງຄາ ແຕ່ວ່າຕອນນີ້ເພິ່ນກໍ 99% ແລ້ວ ເຫຼືອແຕ່ຕິດລົບເນາະ ແລ້ວກໍປານລົມສອງຢ່າງຫັ້ນກໍແລ້ວເນາະ ຖືວ່າຈັກໜ້ອຍເພິ່ນກໍມາເຮັດ ກໍຄາວດຽວກໍແລ້ວນະພີ່ນ້ອງ. ມີແຕ່ວ່າຊິເລີ່ມໃໝ່ອີກບັດນີ້ ໂຕແອ້ມກັບປູເນາະ ວ່າຊິເອົາຈັ່ງໃດ ກໍມີແຕ່ວ່າຖ້າເບິ່ງຖ້າຊົມໄປພ້ອມກັນເນາະພີ່ນ້ອງ ວ່າທາງທີມງານເຮົາຊິເອົາແນວໃດ ຊິຈ້າງແນວໃດ ກໍມີແຕ່ວ່າຖ້າເບິ່ງຖ້າຊົມນຳກັນ ວ່າມັນຊິອອກແບບໃດເນາະພີ່ນ້ອງ. ມີແຕ່ວ່າຕິດຕາມ EP ຕໍ່ໄປ. ເອົ້າ ນ້ອງຮານ ມີແຕ່ວ່າຂອບອົກຂອບໃຈຜູ້ໃຫຍ່ທີ່ວ່າເພິ່ນໄດ້ຊ່ອຍເຫຼືອນ້ອງຮານແຕ່ຕົ້ນຈົນຮອດມື້ນີ້ຫັ້ນນະ. ໂດຍ ກໍຂໍຂອບບຸນຂອບຄຸນທາງຜູ້ໃຫຍ່ໃຈບຸນທຸກທ່ານ ແລະກໍ FC ທຸກທ່ານທີ່ເຂົ້າມາເບິ່ງມາຊົມ ທີ່ເຂົ້າມາຊ່ອຍເຫຼືອນ້ອງຮານ ແລະກໍຄອບຄົວນ້ອງຮານ ກໍຂໍໃຫ້ຈົ່ງຢູ່ເຢັນເປັນສຸກ ກໍຂໍໃຫ້ສຸຂະພາບແຂງແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ກໍຂໍໃຫ້ຮັ່ງໃຫ້ມີ ໃຫ້ລ່ຳໃຫ້ລວຍ ປາດຖະໜາສິ່ງໃດກໍຂໍໃຫ້ໄດ້ແຕ່ສິ່ງນັ້ນ ສົມການປາດຖະໜາ ຫຼືວ່າໄປໃສມາໃສກໍມີແຕ່ຄົນຮັກຄົນຫອມ ໄປຮອດຈອດໃຫ້ເຖິງ ຢ່າເຈັບຢ່າຈົນ ເຮັງໆ ປັງໆ ຕະຫຼອດປີຕະຫຼອດຊາດເດີ ສາທຸ. ໂດຍ ສາທຸ. ເອົາ ຂອບໃຈ ຂອບໃຈ. ໂດຍ. ເອົາ ໂອເຄເນາະ ພີ່ນ້ອງ ຕອນນີ້ບ່າວຝົນ ແລ້ວກໍບ່າວເຈັບກໍໄດ້ອັບເດດບ້ານຂອງນ້ອງຮານເນາະ ເປັນທີ່ຮຽບຮ້ອຍແລ້ວ. ມີແຕ່ວ່າ FC ຫຼືວ່າຜູ້ໃຫຍ່ໃຈບຸນກໍສາມາດໄປເບິ່ງໄປຊົມຄລິບຂອງບ່າວຝົນເນາະ ວ່າມື້ນີ້ບ່າວຝົນມາອັບເດດເຮືອນນ້ອງຮານໄປຮອດໃສແລ້ວ ຊິແລ້ວແລ້ວບໍ່ ຫຼືວ່າຍັງ ມີແຕ່ວ່າໄປເບິ່ງໄປຊົມຄລິບຂອງບ່າວຝົນເນາະພີ່ນ້ອງ. ເພາະວ່າຕອນນີ້ບ່າວຝົນກໍໄດ້ອັບເດດເປັນທີ່ຮຽບຮ້ອຍ ແລ້ວກໍໄດ້ຊື້ສ່ວນທີ່ວ່າຍັງບໍ່ພໍກໍໄດ້ຊື້ມາໄວ້ຢູ່ເຮືອນນ້ອງຮານເປັນທີ່ຮຽບຮ້ອຍແລ້ວ. ມີແຕ່ວ່າຕອນແລງທາງຊ່າງເພິ່ນກໍໄດ້ມາເຮັດໃຫ້ມັນແລ້ວເນາະ ແລ້ວກໍມື້ອື່ນ ບາງທີທາງທີມງານເຮົາກໍຊິມອບເງິນຄ່າຊ່າງເນາະ ສ່ວນທີ່ວ່າທາງຊ່າງເພິ່ນ ທີ່ວ່າທາງທີມງານເຮົາຍັງໄດ້ຄ້າງຊ່າງເພິ່ນ ເພາະວ່າຈຳນວນໜຶ່ງທາງຊ່າງເພິ່ນກໍໄດ້ເບີກເອົາລ່ວງໜ້າແລ້ວ. ກ່ອນອື່ນໝົດ ບ່າວຝົນກໍຂໍຂອບອົກຂອບໃຈເນາະ ຜູ້ໃຫຍ່ໃຈບຸນ ແລະ FC ທຸກໆທ່ານເນາະ ທີ່ເຂົ້າມາເບິ່ງມາຊົມຄລິບຂອງບ່າວຝົນແຕ່ຕົ້ນຈົນຈົບເນາະພີ່ນ້ອງ. ແລ້ວກໍຂອບອົກຂອບໃຈຜູ້ໃຫຍ່ໃຈບຸນທີ່ວ່າຊ່ວຍເຫຼືອ ແລ້ວກໍຊັບພອດນ້ອງຮານເນາະ. ບ່າວຝົນກໍຮູ້ສຶກດີອົກດີໃຈແທນນ້ອງຮານເນາະພີ່ນ້ອງ ແລ້ວກໍ ບ່າວພົນກໍຊິຂໍຂອບອົກຂອບໃຈແທນນ້ອງຫານເນາະ ທີ່ວ່າທາງຜູ້ໃຫຍ່ເພິ່ນໄດ້ຊັບພອດ ແລ້ວກໍໄດ້ຊ່ວຍເຫຼືອ ຈົນເຮັດໃຫ້ນ້ອງຫານໄດ້ມີເຮືອນຫຼັງໃຫຍ່ຫຼັງງາມຢູ່ເນາະພີ່ນ້ອງ. ມີແຕ່ບ່າວພົນລະຂໍອວຍພອນໃຫ້ທັງແມ່ໆ ແລ້ວກໍທີ່ວ່າຊ່ວຍເຫຼືອນ້ອງຫານ ແລ້ວກໍທັງ FC ທຸກໆຄົນເນາະ ຈົ່ງມີສຸຂະພາບແຂງແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ໃຫ້ລ່ຳໃຫ້ລວຍ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເນາະ. ເອົາ ມີແຕ່ບ່າວພົນກໍຊິຂໍເດີນທາງກັບກ່ອນເນາະພີ່ນ້ອງ. ພໍ້ກັນຄລິບໜ້າ ສຳລັບຄລິບນີ້ບ່າວພົນຂໍກ່າວຄຳວ່າສະບາຍດີເດີ ບາຍບາຍ.